ເຊີນຮ່ວມບໍລິຈາກອຸປະຖຳຊື້ທີ່ດິນກໍ່ສ້າງວັດລາວພຸດທະຄະຍານານາຊາດ ເມືອງກາຍາ ລັດພິຫານ ສະຖານທີ່ພະພຸດທະເຈົ້າຕັດສະຮູ້ ປະເທດອິນເດຍ. ເປັນຫຍັງຈຶ່ງຢາກສ້າງວັດໃນປະເທດອິນເດຍ? ອິນເດຍເປັນດິນແດນພຸດທະພູມ. ຄຳວ່າດິນແດນພຸດທະພູມ ພຽງຄຳນີ້ກໍທຳໃຫ້ພຸດທະບໍລິສັດທີ່ມີຄວາມເຄົາລົບສັດທາໃນອົງພະສາດສະດາ ມີກຳລັງໃຈ, ມີຄວາມເຫຼື້ອມໃສ, ມີຄວາມຕັ້ງໝັ້ນແຫ່ງຈິດທີ່ຈະເດີນທາງໄປເບິ່ງ, ໄປກາບ, ໄປໄຫວ້. ອິນເດຍມີພຸດທະສະຖານທີ່ຍິ່ງໃຫຍ່ ແລະ ເກົ່າແກ່, ມີອາຍຸຍາວນານກວ່າ 2552 ປີ. ມີມະຫາວິທະຍາໄລສົງແຫ່ງແລກຂອງໂລກ ຕັ້ງຢູ່ທີ່ນາລັນທາ, ມີພະທາດເຈດີພຸດທະຄະຍາ ແລະ ມະຫາໂພທິທີ່ຕັດສະຮູ້, ພ້ອມດ້ວຍພະແທ່ນວັດສະລະອາດ ຊຶ່ງເປັນຫຼັກຖານແຫ່ງປະຫວັດສາດທີ່ຢັ້ງຢືນການເກີດຂຶ້ນຂອງອົງສົມເດັດພະສຳມາສຳພຸດທະເຈົ້າ ທີ່ຍັງຄົງເຫຼືອໄວ້ເປັນຫຼັກຖານໃນປັດຈຸບັນ. ແລະ ອົງການຢູເນສໂກໄດ້ປະກາດໃຫ້ເປັນມໍລະດົກໂລກ ເມື່ອວັນທີ 27 ເດືອນມິຖຸນາ ພ.ສ. 2145. ວັດລາວພຸດທະຄະຍານານາຊາດ ໄດ້ເກີດຂຶ້ນດ້ວຍການເຊົ່າບ້ານເປັນສຳນັກສົງທີ່ເມືອງກາຍາ ລັດພິຫານ ປະເທດອິນເດຍ ເມື່ອວັນທີ 4 ເດືອນມິຖຸນາ ພ.ສ. 2551. ຄວາມໝາຍຂອງວັດລາວພຸດທະຄະຍານານາຊາດ. ປີ 1973 ຊາວພຸດລາວໄດ້ອົບພະຍົບອອກເດີນທາງໄປຕັ້ງຖິ່ນຖານຕາມປະເທດຕ່າງໆ. ປະຊາຊົນລາວ ບັນພະບຸລຸດລາວ ແມ່ນຮັກຫອມສິນລະທຳ, ວັດທະນະທຳ ແລະ ຮັກຂະໜົບທຳນຽມປະເພນີຂອງຕົນ. ເຖິງແມ່ນຈະມີອຸປະສັກໃນການດຳລົງຊີວິດຄ່າຄອງຊີບ ແມ່ນແຕ່ອາໄສພາຍໃຕ້ການຄວບຄຸມໃນສູນອົບພະຍົບ, ໂດຍສະເພາະສູນໜອງຄາຍ, ນາໂພ, ອຸບົນ, ສູນຟີລິບປິນ ກໍຍັງພາກັນຕັ້ງວັດລາວຊົ່ວຄາວຂຶ້ນ ເພື່ອໃຫ້ມີບ່ອນສ້າງບຸນທຳທານ. ໃນເວລານີ້, ຊາວພຸດລາວອາເມລິກາ, ການາດາ, ຝຣັ່ງເສດ, ເຢຍລະມັນ, ອົດສະຕາລີ, ຍີ່ປຸ່ນ ແລະ ລາວພາຍໃນປະເທດ, ພ້ອມດ້ວຍຊາວພຸດລາວທີ່ອາໄສຢູ່ໃນທົ່ວມຸມໂລກທີ່ມີຄຳວ່າລາວອາໄສຢູ່, ກໍຢາກມີວັດລາວໃນດິນແດນພຸດທະພູມຄືກັນ. ປະເທດອິນເດຍເປັນດິນແດນມະຫັດສະຈັນ, ດິນແດນແຫ່ງນັກບວດ, ເປັນດິນແດນເຊີງຜາຫິມາໄລ, ແມ່ນ້ຳຄົງຄາສະຫວັນ, ສາຍນ້ຳແຫ່ງການຊຳລະບາບຂອງຊາວຮິນດູ, ດິນແດນນັກປາດ, ພູມແຫ່ງປັນຍາ, ດິນແດນກຳເນີດຂອງເທບພະເຈົ້າ ແລະ ເທວາໄລ, ດັ່ງນັກປາດໄດ້ກ່າວໄວ້ວ່າ, ອິນເດຍຄືແດນດິນຖິ່ນພະເຈົ້າ. ອິນເດຍມີຫຼາຍເຜົ່າຫຼາຍສາສະໜາ. ອິນເດຍມີແມ່ນ້ຳສັກສິດຊື່ຄົງຄາ. ອິນເດຍຄືແດນພູຜາຫິມາໄລ. ເມື່ອອິນເດຍໄດ້ຮັບອິດສະຫຼະພາບແລ້ວ, ໂດຍການນຳຂອງທ່ານ ສະຣີ ເຍົາວະຮາດ ເນຣູ, ພ.ສ. 2500 ເປັນການສະຫຼອງ 25 ສະຕະວັດ, ໄດ້ສົ່ງສານເຖິງປະເທດຕ່າງໆ ທີ່ນັບຖືພຸດທະສາສະໜາ ໃຫ້ມາສ້າງວັດຕາມພຸດທະສະຖານຕ່າງໆ. ປັດຈຸບັນມີ 40 ກວ່າວັດ, ແບ່ງເປັນຝ່າຍເຖລະວາດ ແລະ ມະຫາຍານ. ໃນຈຳນວນດັ່ງກ່າວນີ້, ແຕ່ຍັງບໍ່ມີຄຳວ່າວັດລາວ ນັບແຕ່ ພ.ສ. 2500 ມາເຖິງປັດຈຸບັນ ລວມ 52 ປີ, ນັບແຕ່ເວລາປີ 2005 ມາເຖິງປັດຈຸບັນ. ວັດຖຸປະສົງການຈັດສ້າງວັດລາວພຸດທະຄະຍານານາຊາດ ສ້າງຂຶ້ນເພື່ອບູຊາຄຸນຂອງພະພຸດທະເຈົ້າ, ເພື່ອເປັນຈຸດສູນເຕົ້າໂຮມຂອງຊາວພຸດລາວທົ່ວມຸມໂລກ, ເພື່ອເປັນທີ່ພັກຂອງພະສົງ, ນັກຮຽນ, ນັກສຶກສາ ແລະ ປະຕິບັດທຳ, ຝຶກກຳມະຖານ, ເພື່ອເປັນທີ່ພັກຂອງຊາວພຸດທີ່ມາສະແຫວງບຸນ ທີ່ພະພຸດທະເຈົ້າປະສູດ, ຕັດສະຮູ້, ປະຖົມເທສະນາ ແລະ ປະລິນິບພານ. ຢາກໃຫ້ມີວັດລາວເກີດຂຶ້ນຈັກໜຶ່ງແຫ່ງໃນເບື້ອງຕົ້ນ. ໃຜເປັນຜູ້ນຳພາໃນການກໍ່ສ້າງວັດລາວຂຶ້ນ ເພື່ອການລິເລີ່ມໃນເບື້ອງຕົ້ນ, ເ ພື່ອທ້ອນໂຮມທຶນລະຊັບ ໂດຍການນຳພາຂອງຍາທ່ານ ມະຫາບຸນມີ ກິດຕິທຳມະວັນໂນ ໄດ້ມອບໝາຍໃຫ້ພະອາຈານ ມະຫາຈັນດາພອນ ຈັກກະວາໂຣ ຜູ້ຊ່ວຍເປັນຜູ້ບໍລິຫານຈັດການໃນການດຳເນີນໃນຂັ້ນຕົ້ນ. ເປັນຫຍັງຈຶ່ງໃຊ້ຊື່ວັດລາວພຸດທະຄະຍານານາຊາດ? ດັ່ງທີ່ກ່າວເປັນຄວາມໝາຍຂອງວັດລາວພຸດທະຄະຍານານາຊາດ, ວັດລາວແຫ່ງນີ້ແມ່ນພີ່ນ້ອງຊາວພຸດທຸກໆຊາດ, ໂດຍສະເພາະແມ່ນລາວພວກເຮົາໃນປັດຈຸບັນທີ່ປະຕິເສດບໍ່ໄດ້ ແມ່ນມີຫຼາຍສັນຊາດ. ພວກເຮົາຕ້ອງຮັບຮູ້ນຳກັນວ່າ ພວກເຮົາເຊື້ອຊາດລາວ, ແຕ່ພວກເຮົາຫາກຖືສັນຊາດແຕກຕ່າງກັນໄປຕາມສິ່ງແວດລ້ອມ ແລະ ຄວາມສະດວກຂອງໃຜລາວ. ວັດລາວພຸດທະຄະຍານານາຊາດ ຈຶ່ງເປີດໂອກາດໃຫ້ທຸກໆສັນຊາດ ຈະຢູ່ພາຍໃນປະເທດລາວ ແລະ ຕ່າງປະເທດກໍມາຮ່ວມກັນສ້າງ ເພື່ອຖວາຍເປັນການບູຊາແດ່ຄຸນຂອງພະພຸດທະເຈົ້າ. ຫຼັກການ ແລະ ກົດໝາຍຂອງປະເທດອິນເດຍ ຈະບໍ່ອະນຸຍາດໃຫ້ໃຜບຸກຄົນໃດມາເປັນເຈົ້າຂອງ ຫຼື ຄຸ້ມຄອງທີ່ດິນແຜ່ນໃດແຜ່ນໜຶ່ງໄດ້. ພວກເຮົາມີການຈັດຕັ້ງ, ມີຄະນະບໍລິຫານຖືກຕ້ອງຕາມກົດໝາຍຂອງປະເທດອິນເດຍ ທີ່ພວກເຮົາກໍ່ສ້າງວັດລາວພຸດທະຄະຍານານາຊາດຂຶ້ນທຸກປະການ. ທ່ານຊາວພຸດທັງຫຼາຍ, ພ້ອມດ້ວຍພະເຖລະນຸເຖລະ ແລະ ຄະນະພະສົງທຸກອາດທຸກອົງ, ຂໍຈົ່ງພາກພູມໃຈວ່າ ພວກເຮົາໄດ້ມີວັດຊື່ວັດລາວພຸດທະຄະຍາ ຖວາຍບູຊາຄຸນຂອງພະພຸດທະເຈົ້າແລ້ວ.